ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ ພີຊີພີ ອາສາຊິມາລະບຽບກ່ຽວກັບຖ້ຳເນາະ. ຖ້ຳປັດຈຸບັນນີ້ຈະມີຄົບວົງຈອນເນາະ, ສຳລັບທ່າຫ້າງຂອງຂ້າພະເຈົ້ານີ້ເນາະ, ປັດຈຸບັນນີ້ມີຄົບວົງຈອນເນາະ. ລູກຄ້າທ່ານໃດທີ່ວ່າຕ້ອງການຖາມແນວໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 918267009 ເນາະ ແລະ ມັນຈະມີຊ່ອງທາງການຕິດຕໍ່ຂອງຂ້າພະເຈົ້າຢູ່ໃຕ້ຄລິບນີ້ເນາະ. ຜູ້ໃດສົນໃຈແບບໃດ ສາມາດອິນບັອກຫາຕາມທີ່ວ່າຢູ່ໃຕ້ຄລິບນີ້ໄດ້ເລີຍເນາະ, ປະມານນີ້ແຫຼະເນາະ. ອັນນີ້ຈະເປັນຖັງອາລູມິນຽມ ຫົວຕັກຫົວໝໍ້ເນາະ, ແລ້ວກໍມັນຈະມີຖັງຄາບອນ ແລ້ວກໍຖັງອາຊາເຟນຳເນາະ. ລູກຄ້າທ່ານໃດທີ່ວ່າຢາກໄດ້ລຸ້ນໃດ ສາມາດອິນບັອກຫາໄດ້ເນາະ. ສຳລັບຖັງອາລູນີ້ມັນຈະມີສອງຂະໜາດເນາະ, 0.35 ກັບ 0.45 ເນາະ. ຜູ້ໃດຕ້ອງການລຸ້ນໃດ ສາມາດອິນບັອກຫາໄດ້ເນາະ. ແລະ ມັນຈະມີທີ່ວ່າສອງລຸ້ນເນາະ, ມັນຈະມີລຸ້ນຫົວໝໍ້ ແລະ ຫົວຕັກເນາະ, ລາຄາທີ່ວ່າຕ່າງກັນເນາະ. ສຳລັບຖັງຄາບອນນີ້ມັນຈະມີສອງຂະໜາດເນາະ, ປັດຈຸບັນນີ້ເນາະ ມັນຈະມີ 0.42 ກັບ 0.5 ເນາະ. ສຳລັບຖັງອາຊາເຟນີ້ ປັດຈຸບັນນີ້ມັນຈະມີ 0.5 ເນາະ, ປະມານນີ້ນະ. ຖັງອາຊາເຟນີ້ລາຄາອາດຈະສູງກວ່າຖັງຄາບອນ ແລະ ຖັງອາລູມິນຽມ ຫົວໝໍ້ ແລະ ຫົວຕັກເນາະ. ສຳລັບຖັງທີ່ວ່າມາດຕະຖານດີທີ່ສຸດນີ້ ທີ່ວ່າຖັງອາຊາເຟເນາະ, ຂ້າພະເຈົ້າໄວ້ໃນຄລິບເລີຍເນາະ. ຫຼາຍໆທ່ານທີ່ວ່າຍັງບໍ່ຮູ້ເທື່ອເນາະ ຖັງອາຊາເຟນີ້ມັນເປັນແນວໃດ, ດຽວຂ້າພະເຈົ້າຊິມາເຮັດຄລິບພິເສດໃຫ້ເບິ່ງເນາະ. ແຕ່ວ່າມື້ນີ້ຂ້າພະເຈົ້າທີ່ວ່າຈັດໂປທີ່ວ່າດົນແລ້ວເນາະ, ຈົນຮອດວັນທີ 21 ເນາະ, ຕັ້ງແຕ່ວັນທີ 11 ຈົນຮອດວັນທີ 21 ເດືອນ 12 2025 ເນາະ, ຂ້າພະເຈົ້າຈັດໂປນີ້ເນາະ ທີ່ວ່າຄ່ອນຂ້າງຫຼາຍເນາະ. ລູກຄ້າຫຼາຍທ່ານທີ່ວ່າຊື້ໄປແລ້ວເນາະ. ສຳລັບຖັງຄາບອນນີ້ ປັດຈຸບັນນີ້ມີຈຳນວນຈຳກັດເນາະ, ມີຈຳນວນມີແຕ່ 80 ຖັງເນາະ. ສຳລັບຖັງອາລູນີ້ທີ່ວ່າຈຳນວນຄ່ອນຂ້າງຫຼາຍເນາະ, ຖັງອາລູສອງລຸ້ນນີ້ເນາະ. ສຳລັບຖັງຄາບອນນີ້ມີຈຳນວນຈຳກັດເນາະ, ມີແຕ່ 80 ຖັງເນາະ, ຜູ້ໃດໄວຜູ້ນັ້ນໄດ້ເນາະ. ປະມານນີ້ເນາະ. ສຳລັບຂ້າພະເຈົ້າຈັດໂປນີ້ທີ່ວ່າສົ່ງລາຄາສົ່ງໃຫ້ເລີຍເນາະ, ລາຄາຖືກກວ່ານີ້ບໍ່ມີເລີຍເນາະ, ສ່ວນໄລຍະຈັດໂປນີ້ເນາະ. ຖ້າວ່າຜູ້ໃດທີ່ວ່າເອົາຫ້າຖັງຂຶ້ນເມືອນີ້ ຂ້າພະເຈົ້າໄລ່ລາຄາສົ່ງໃຫ້ເລີຍເນາະ. ຖ້າວ່າຜູ້ໃດເອົາ 10 ຖັງຂຶ້ນເມືອນີ້ ທີ່ວ່າໄລ່ລາຄາຕາມໂຮງງານໃຫ້ເລີຍເນາະ. ປະມານນີ້ເນາະ. ລູກຄ້າທ່ານໃດທີ່ວ່າສົນໃຈຖາມແນວໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 918267009 ເນາະ, ເບີໂທ ແລະ ເບີແອັດແມ່ນເບີດຽວກັນເນາະ. ປັດຈຸບັນນີ້ຂ້າພະເຈົ້າມາຈັດໂປເນາະ, ການລະບຽບເຄື່ອງຫຍັງຕ່າງໆນີ້ອາດຈະຊ້າເນາະ, ເພາະວ່າລູກຄ້າມັນຫຼາຍເນາະ, ການຈັດສົ່ງຫຍັງຕ່າງໆເນາະ. ລູກຄ້າທ່ານໃດທີ່ວ່າສົ່ງ ຂ້າພະເຈົ້າທີ່ວ່າສົ່ງຕາມຄິວເນາະ, ຜູ້ໃດໂອນເງິນກ່ອນ ຂ້າພະເຈົ້າສົ່ງກ່ອນ ສົ່ງໃຫ້ຜູ້ນັ້ນກ່ອນເນາະ. ສຳລັບອໍເດີອີ່ຫຍັງຕ່າງໆເນາະ, ການສົ່ງນີ້ ການສົ່ງເຄື່ອງທີ່ວ່າຈຳນວນຄ່ອນຂ້າງຫຼາຍເນາະ. ຂ້າພະເຈົ້າມາຈັດໂປນີ້ກໍເພື່ອວ່າຕ້ອນຮັບປີໃໝ່ເນາະ 2026 ເນາະ, ໃກ້ຊິຮອດແລ້ວເນາະ, ໃກ້ຊິຮອດແລ້ວເນາະ, ປະມານນີ້ແຫຼະເນາະ. ທີ່ວ່າລູກຄ້າທ່ານໃດທີ່ວ່າສົນໃຈເຄື່ອງກ່ຽວກັບປືນອາລູບໍ ຫຼືວ່າເຄື່ອງເດີປັນບໍເນາະ, ຮ້ານຂອງຂ້າພະເຈົ້າເກືອບວ່າມີຄົບວົງຈອນເນາະ. ລູກຄ້າທ່ານໃດສົນໃຈແບບໃດ ອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, ຫຼືວ່າຢູ່ໃຕ້ຄລິບນີ້ມັນຈະມີທີ່ວ່າຊ່ອງທາງການຕິດຕໍ່ຂອງຂ້າພະເຈົ້າເນາະ. ຊ່ອງທາງການຕິດຕໍ່ຂອງຂ້າພະເຈົ້າມັນຈະມີຫຼາຍຊ່ອງທາງເນາະ, ມັນຈະມີທັງໝົດນີ້ເກົ້າຊ່ອງທາງເນາະ. ປັດຈຸບັນນີ້ມີທາງເຟສບຸກ ແຟນເພຈເລີຍເນາະ, ປະມານນີ້ເນາະ.